ກໍຖືວ່າໃຫຍ່ສົມຄວນເຕີບແລ້ວເນາະ ນີ້ເນາະ ນີ້ ໃຫຍ່ຄັກເຕີບແລ້ວນະນີ້. ເຂົ້າເຮົານີ້ກໍເລີ່ມງາມແລ້ວນະນີ້ ຂຽວກຸ້ມເລີຍນີ້ ຖືວ່າຖີ່ສົມຄວນເຕີບເນາະ ສ່ຳນີ້ ນີ້ ຖືວ່າຖີ່ນະທຸກຄົນ ນີ້ ຄັນນີ້ ນີ້ ນີ້ ຕົ້ນເຂົ້ານີ້ ລຸຍກັນເລີຍບາດນີ້. ເອົາຄຳໃຫຍ່ໆເດີເນາະ ເອົາເຕັມບ່ວງເລີຍນະ. ໂອ້ ສຸດຍອດເລີຍທຸກຄົນ ນົວຄັກອີ່ຫຼີ. ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ສະຫວັດດີຕອນເຊົ້າໆທຸກຄົນ. ນີ້ກະເປັນເວລາປະມານ 8 ໂມງກວ່າໆແລ້ວນະ ແຕ່ວ່າມື້ນີ້ເຮົາກະຍັງບໍ່ທັນໄດ້ເດີນປ່າດອກທຸກຄົນເອີຍ ເພາະວ່າກຳລັງແລ້ວເຂົ້ານາຫວ່ານເນາະ ໄດ້ປະມານ 2-3 ວັນແລ້ວ. ເຮົາກະຢູ່ໃນຊ່ວງພັກຜ່ອນທຸກຄົນ ກໍວ່າແມ່ນ ເພາະວ່າເມື່ອຍກັບວຽກກັບງານ ແລ້ວກະຢາກພັກຜ່ອນຈັກ 3-4 ວັນນະ ຈັ່ງຊິເດີນປ່າເນາະ ຄິດວ່າ. ແຕ່ວ່າທີມງານເຮົານີ້ກະຂຶ້ນໄປແລ້ວນະທຸກຄົນ ຄືທີມງານພານຮຽງກັບພານໃຫຍ່ ແລ້ວກະພານມອງທຸກຄົນເອີຍ ກັບພວກນາຍໃຫຍ່ຂຶ້ນໄປແລ້ວເນາະ. ກະຊິຍັງເຫຼືອແຕ່ເຮົາກັບພານທອງນະ ແລ້ວກະບ່າວເປົາ ເພາະວ່າພານທອງນີ້ເພິ່ນກະລົງມາເບິ່ງ 2-3 ວັນນີ້ແຫຼະທຸກຄົນ ເພິ່ນກະໝານຢູ່ໄດ໋ທຸກຄົນເອີຍ ເພິ່ນໄປເບິ່ງຫັ້ນເນາະ ຄືເພິ່ນໝານແລ່ນຄືແມງກາບທຸກຄົນ ໄດ້ປະມານ 10 ໂຕພຸ້ນນະ ກັບພານເປົາເນາະ ກັບພໍ່ໃຫຍ່ຈ້ອຍ. ແຕ່ເຮົາກະຍັງບໍ່ທັນໄດ້ໄປນຳໝູ່ຈັກເທື່ອດອກ ເພາະວ່າໝູ່ຂຶ້ນນີ້ກະປະມານສາມສີ່ເທື່ອນະ ເຮົາກະຍັງຕິດພາລະກິດເຮັດນາຫວ່ານນີ້ທຸກຄົນ ກະຍັງບໍ່ທັນມີໂອກາດໄດ້ເດີນເນາະ. ແລະເຮົາພັກຜ່ອນ 2-3 ວັນນະ ເຮົາຈັ່ງຊິຂຶ້ນທຸກຄົນ. ແຕ່ວ່າມື້ນີ້ນີ້ເຮົາຊິອອກໄປເບິ່ງເຂົ້ານະທຸກຄົນ ເຂົ້ານາຫວ່ານເຮົາເນາະ ທີ່ເຮົາຫວ່ານໄວ້ ໄດ້ປະມານ 10 ວັນແລ້ວທຸກຄົນເອີຍ. ເພາະວ່າຊ່ວງເຮົາຫວ່ານກ່ອນນະ ຝົນກະຕົກແຮງນະທຸກຄົນ ຝົນຕົກໃສ່ປະມານສອງຖ້ຽວເນາະ. ຊ່ວງທີ່ເຮົາຫວ່ານຊຸດກ່ອນ ຝົນຕົກໃສ່ສອງຖ້ຽວ ແລ້ວກະເຮົາກະຫວ່ານບໍ່ທັນແລ້ວທຸກຄົນເອີຍ ແລ້ວເຮົາກະມາຫວ່ານເພີ່ມອີກເນາະ. ກະຄືຊິໃຫຍ່ແດ່ແຫຼະປານນີ້ ເພາະວ່າໄດ້ປະມານ 10 ວັນຫັ້ນນະ ທີ່ເຮົາຫວ່ານເນາະ. ໄປເບິ່ງກັນທຸກຄົນເອີຍ ວ່າມັນຊິໃຫຍ່ຊິສ່ຳໃດແລ້ວເນາະ ເຂົ້າເຮົາຊິຂຽວງາມປານໃດນັ້ນນະ ປານນີ້. ຕອນນີ້ເຮົາກະມາຮອດຖຽງແລ້ວທຸກຄົນ ແຕ່ບໍ່ແມ່ນຖຽງເຮົານະ ເປັນຖຽງພໍ່ເຖົ້າໃນໝູ່ບ້ານນີ້ເນາະ. ຄືຈຸດທີ່ເຮົາຈອດລົດໄວ້ນະທຸກຄົນ ທີ່ເຮົາຝາກລົດໄວ້ ເຮົາຂີ່ລົດຈັກມາແຕ່ບ້ານ ເຮົາຂີ່ມາທາງນັ້ນ ເພາະວ່າເຮົາຂີ່ລົດອອກມານີ້ບໍ່ຮອດນາຕົວເອງນະທຸກຄົນ ເພາະວ່າເຂົາເຈົ້າເຮັດນາຫວ່ານຕັນທາງນະເນາະ ເຮົາບໍ່ມີທາງໄປຫັ້ນແຫຼະ ມີແຕ່ວ່າເຮົາຊິຍ່າງໄປບັດນີ້ ບັດນີ້ເຮົາຊິຍ່າງອອກມານາເຮົາ ກະຍັງບໍ່ໄກດອກທຸກຄົນເອີຍ ນີ້ຂ້າມຮ່ອງໄປນີ້ເນາະ ຊິປະມານ 1 ກິໂລນະ ເຮົາຍ່າງຈາກນີ້ໄປນີ້ ນີ້ ຍ່າງຂ້າມຮ່ອງໄປນີ້ກະຍ່າງໄປອີກຈັກໜ້ອຍໜຶ່ງກະຮອດນະ. ພຸ້ນ ຖຽງເຮົາທຸກຄົນ ຄືວ່າກະຍັງບໍ່ໄກປານໃດເນາະ ເຮົາຍ່າງໄປອີກປະມານເຄິ່ງກິໂລຄືຊິຮອດນະ. ແນມເຫັນຫຼັງຖຽງນະ ນີ້ຄືແຖວນີ້ເຂົາເຈົ້າກະຫວ່ານເບິດແລ້ວນະ ຄືນາເຂົາເຈົ້າທີ່ມາເຮັດຕາມຫຼັງເຮົາເນາະ. ນີ້ ໂອ້ ທ້ອງຟ້າກະຄຶ້ມນະທຸກຄົນ ເປັນຄືຝົນຊິຕົກນີ້ ເປັນງູນແຮງອີ່ຫຼີເນາະ ງູນໃຫຍ່ແຮງອີ່ຫຼີທຸກຄົນ. ປາໂທ້ ຄືຕອນນີ້ກະແດດຂະໜາດນະ ແດດແລ້ວກະຄຶ້ມໜ້ອຍດຽວເນາະ ສ່ວນຫຼາຍຊິເປັນແດດແລ້ວກະຮ້ອນຂະໜາດທຸກຄົນ. ນີ້ກະປະມານໃກ້ຊິ 9 ໂມງນະ ພຸ້ນ ມືດຄັກມືດແນ່ນະທຸກຄົນ ເບິ່ງແດ່ທ້ອງຟ້າ. ໂອ້ ຄັນໂຍນລົງມາກໍຄືຊິແຮງເຕີບນະຝົນນີ້ ແຕ່ວ່າກໍບໍ່ໄດ້ຕົກຫຼາຍວັນແລ້ວໃດ໋ນີ້. ໄດ້ປະມານຈະເຂົ້າອາທິດໜຶ່ງແລ້ວເນາະ ທີ່ເພິ່ນບໍ່ໄດ້ຕົກນີ້ ເພາະວ່າຕົກແຕ່ພຸ້ນແຫຼະ ແຕ່ຊ່ວງເຮົາວ່າຕົກສອງງວດ ຫຼືວ່າຕົກສອງເທື່ອເນາະ ຊ່ວງເຮົາຫວ່ານເຂົ້າງວດແລກແລ້ວໃໝ່ໆນະ ພໍດີພົມເຂົ້າເຮົາແລ້ວກະມັນກຳລັງແຕກໜໍ່ນະຕອນນັ້ນ. ເຂົາເຈົ້າມາເຮັດເບິ່ງ 2-3 ວັນນີ້ ເຂົາກໍເຮັດຫຼາຍໆທຸກຄົນນີ້ ຄືພວກນາໃກ້ກັນນີ້ແຫຼະເນາະ ນີ້ ແຫ້ງຄັກຂະໜາດນັ້ນນີ້ ເພາະວ່າຝົນບໍ່ໄດ້ຕົກຫຼາຍວັນນີ້ ນີ້ ດິນຈົນໄງກຸ້ມໆນະທຸກຄົນນີ້ ເພາະວ່າມັນເປັນນາດິນຊາຍເນາະ. ນີ້ນາເຂົາເຈົ້ານະທຸກຄົນ ທີ່ເຮົາແນມໄປເຫັນຂຽວໆເນາະ ກໍຄືເຂົາເຈົ້າເຮັດກ່ອນເຮົາປະມານ 2 ອາທິດພຸ້ນທຸກຄົນ ແບບວ່າເຂົາເຈົ້າມາໄຖຢອດໄວ້ເນາະ ແຕ່ວ່າຂອງເຂົານີ້ເຂົາຊິຢອດນະ ເຂົາຊິມີເຄື່ອງຢອດເປັນສີທອງຄືຫັ້ນແຫຼະ ເປັນ ມັນໃສ່ລົດໄຖເນາະ ຄືວ່າໃຫຍ່ນະທຸກຄົນນີ້ ຖືວ່າໃຫຍ່ສົມຄວນເຂົ້າເຂົາເນາະ ຄືວ່າຊິໄດ້ປະມານອາທິດກວ່າໆ ເກືອບ 2 ອາທິດນະທຸກຄົນນີ້ ນີ້ ຄືມັນສູງແລ້ວເນາະນີ້ ຄືວ່າໃຫຍ່ ຄືວ່າສູງແລ້ວນະທຸກຄົນນີ້ ໂອ້ ໃຫຍ່ຄັກອີ່ຫຼີນີ້ ໂອ້ ຂອງເຂົານີ້ກໍເປັນໄຮ່ໃຫຍ່ນະທຸກຄົນນີ້ ເຂົາເຮັດ ຜູ້ ເຮັດຈິປິມກວ້າງໃຫຍ່ຂະໜາດນະ ເຂົານີ້ຖືວ່າສູງໄດ້ທີ່ເດ້ເນາະ ນີ້ ແບບວ່າຄັນວ່າເປັນກ້ານີ້ກະອີກປະມານ 2 ອາທິດນີ້ກໍຫຼົກໄດ້ນະທຸກຄົນນີ້ ຄວາມສູງຄວາມຍາວມັນນີ້ກໍຄືວ່າຍາວສູງເຕີບແລ້ວເນາະ ນີ້ ກໍງາມຢູ່ທຸກຄົນເອີຍ ນີ້ເຂົາໃສ່ເຄື່ອງຢອດນີ້ກໍຖືວ່າງາມນະ ແລ້ວກໍສົມບູນທຸກຄົນ ແລ້ວກໍຢາກຖີ່ໜ້ອຍໜຶ່ງເນາະ ເຮົາຄິດວ່າມັນຖີ່ນະໜ້ອຍໜຶ່ງນີ້ ເບິ່ງສີມັນຖີ່ນະ ເພາະວ່າມັນຕົ້ນມັນຍັງນ້ອຍ ແຕ່ຖ້າຕົ້ນມັນໃຫຍ່ນີ້ ໂອ້ ຄືຊິບຽດກັນຄັກນະນີ້ ຈຸດນີ້ແຮງຖີ່ທຸກຄົນເອີຍ ນີ້ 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 ຄວາມຖີ່ ຖືວ່າຖີ່ໂພດໄດ໋ນີ້ເນາະ ນີ້ ນີ້ ຕົ້ນວຽດກັນແດ່ນີ້ ເພື່ອວ່າເຮົາໃສ່ຝຸ່ນແລ້ວກະເຂົ້າແຕກກໍນີ້ ມັນອາດຊິບໍ່ໄດ້ແຕກຊ້ຳທຸກຄົນເອີຍ ມັນກໍຊິເປັນຕົ້ນໃຜຕົ້ນມັນເນາະ ເພາະວ່າມັນຖີ່ແດ່ນີ້ ຄືຂອງເຂົານີ້ໃຫຍ່ຄັກນະນີ້ ຄືວ່າສົມບູນນະ ຄັນຝົນຕົກມາລອບນີ້ກໍຖືວ່າບໍ່ມີບັນຫາເນາະ ຖືວ່າມີນ້ຳກະບໍ່ເປັນຫຍັງນີ້ ເຮົາເປັ່ງກະ ເປັ່ງເຫຼືອປະມານນີ້ກະຄືວ່າເຂົ້າເຮົາລອດຕາຍແລ້ວເນາະ ຄືນ້ຳບໍ່ຖ້ວມນະ ຂອງເຂົານີ້ຖືວ່າໃຫຍ່ເຕັມທີ່ແລ້ວບາດນີ້ ບໍ່ຢ້ານນ້ຳແລ້ວວ່າຊັ້ນຊະ ຫາຍຫ່ວງແລ້ວບາດນີ້ ສ່ຳຝົນຊິຕົກ ແຕ່ວ່າຝົນນີ້ກໍຄືເວົ້າແດ່ນີ້ ຄືຊິຕົກຢູ່ ແຕ່ກໍຍັງບໍ່ທັນຕົກຈັກເທື່ອທຸກຄົນເອີຍ ຍັງແດດສົມຄວນເນາະ ແດດໄດ້ປະມານອາທິດໜຶ່ງ ອາທິດກວ່າໆ ແລ້ວກໍຍັງບໍ່ທັນຕົກ ຄືຕົກສອງເທື່ອແຕ່ພຸ້ນແຫຼະ ແລ້ວກໍມິດເລີຍນະ ແລ້ວກໍຍັງບໍ່ທັນເຫັນຕົກ ແຕ່ຖ້າວ່າຕົກອີກບາດນີ້ ຄືຊິແຫ້ງຢູ່ທຸກຄົນ ເບິ່ງສະຖານະການ ເບິ່ງຟ້າເບິ່ງຝົນ ຄືຊິຕົກແຮງຢູ່. ນີ້ກໍເປັນນາອີກທົ່ງໜຶ່ງນະທຸກຄົນ ນີ້ ຄືນາເຂົາເຈົ້າທີ່ວ່າໃກ້ກັນກັບນາເຮົາເດ້ເນາະ ນີ້ ມັນຊິມີເໝືອງຂັ້ນນະນີ້ ນີ້ ໃກ້ໆນີ້ເໝືອງນີ້ ຄືຂ້າມເໝືອງໄປກໍເປັນທົ່ງຂອງນາເຮົາເນາະ ນີ້ ແຕ່ໂຕນີ້ເປັນນາຂອງຊາວບ້ານ ເພິ່ນກໍຢອດປະມານໄລ່ເລ່ຍກັບເຮົາແຫຼະທຸກຄົນເອີຍ ກັບຊ່ວງເຮົາຫວ່ານເນາະນີ້ ເຂົ້າກໍກຳລັງໃຫຍ່ນະທຸກຄົນ ກຳລັງຂຽວເນາະ ນີ້ ກໍຄືເຂົາເຈົ້ານີ້ກໍໃຊ້ເຄື່ອງຢອດ ໃຊ້ລົດໄຖທຸກຄົນ ຄືເຄື່ອງຢອດໂຕສີທອງສີແດງນີ້ທຸກຄົນເອີຍ ນີ້ ກໍຖືວ່າກໍບໍ່ທັນໄດ້ໃຫຍ່ແຮງເນາະ ກຳລັງຂຶ້ນໄດ້ປະມານໜຶ່ງທຸກຄົນ. ນີ້ເໝືອງທີ່ເຮົາວ່າເນາະ ນີ້ ນີ້ ຄືເໝືອງນີ້ເປັນຝັ່ງນາເຮົານະທຸກຄົນ ທີ່ຕອນນີ້ເຮົາຢືນຢູ່ນີ້ຄືຝັ່ງນາເຂົາເຈົ້າເນາະ ນາເຮົາພາກນັ້ນ ພຸ້ນ ເຂົ້າເຮົາເລີ່ມໃຫຍ່ແລ້ວທຸກຄົນ ເລີ່ມເຫັນຂຽວກະຈີໜ້ອຍໜຶ່ງແລ້ວເນາະ ແຕ່ເຮົາຫວ່ານກ່ອນ ຄືວ່າໂຕນີ້ນີ້ຂ້າມເໝືອງໄປໃນນີ້ນີ້ ຄືເຮົາຫວ່ານໃໝ່ນະ ຫວ່ານປະມານ 2-3 ວັນທີ່ແລ້ວນີ້ ກໍບໍ່ທັນເກີດດອກທຸກຄົນ ເພາະວ່າເຮົາຫວ່ານນະຝົນບໍ່ຕົກເນາະ ມັນຍັງແຫ້ງຢູ່ນະຊຸມນີ້ ແຕ່ວ່າຊຸມກ່ອນ ໂອ້ ຂຽວງາມເຕີບນະ. ໄປເບິ່ງທຸກຄົນບາດນີ້ ວ່າມັນໃຫຍ່ສ່ຳໃດລະ. ນີ້ ເຮົາມາຮອດຝັ່ງນາເຮົາລະ ນີ້ຄືເໝືອງນີ້ມັນມາສຸດນີ້ນະທຸກຄົນ ນີ້ ມາຕໍ່ກັບປາກໄຮ່ນາເຮົາເນາະນີ້. ເອົາ ຢູ່ດີມີແຮງ ປີໜ້າຄັນມີເງິນມີຄຳນີ້ ເຮົາຊິດຸດຖິ້ມນະເໝືອງໂຕນີ້ທຸກຄົນ ດຸດໃຫ້ມັນເປັນໄຮ່ໃຫຍ່ເລີຍເນາະ ເພາະວ່າເຮົາເສຍພື້ນທີ່ແຮງນະ ໃນເໝືອງນີ້ກະຄືວ່າຫຼາຍເຕີບເນາະ ຖ້າວ່າເປັນເຂົ້າເປັນນ້ຳນີ້ ຊິໄດ້ຫຼາຍສອບເຕີບເລີຍທຸກຄົນ ເພາະວ່ານີ້ ເບື້ອງນີ້ມັນກະກວ້າງນະເໝືອງ ແລ້ວກະເບື້ອງນັ້ນມັນຍາວເນາະ ແລ້ວກະມີໜອງນຳ ເຮົາຊິດຸດເປັນໄຮ່ໃຫຍ່ເລີຍນະ ຊິຈ້າງລົດຟອດເຂົາມາດຸດ ມັນກະຊິໄດ້ມີພື້ນທີ່ເຮັດນາເພີ່ມຂຶ້ນເນາະ ແລ້ວກະບາງເທື່ອເຮົາກະອາດຊິໄດ້ຜົນຜະລິດເພີ່ມຂຶ້ນນະ ເພາະວ່າມັນເປັນໄຮ່ໃຫຍ່ໄຮ່ກວ້າງເນາະ. ເຮົາກະຊິເຮັດນາຫວ່ານເຕັມສູບເລີຍນະບາດນີ້ ຕໍ່ໄປນີ້ເນາະ ແຕ່ລະປີ ເພາະວ່າສະໄໝຄຸມື້ນີ້ຕ້ອງເຮັດນາຫວ່ານເດີທຸກຄົນ ບໍ່ໄຫວດອກ ຄ່າໃຊ້ຈ່າຍມັນຫຼາຍເນາະ ຄັນເຮົາຊິດຳ ຈັກຊິໄປຈ້າງຄົນຫຼົກກ້າ ຈ້າງຄົນດຳ ໂອ້ ບໍ່ລອດທຸກຄົນ ຄ່ານ້ຳມູກນ້ຳມັນ ຄ່າຝຸ່ນເນາະ ມີແຕ່ຊິປັບປ່ຽນແຫຼະ ຕາມເສດຖະກິດມັນກະບໍ່ແມ່ນ ຕາມຍຸກຕາມສະໄໝມັນທຸກຄົນເອີຍ. ເພາະວ່າສະໄໝດຽວນີ້ກະ ເຂົາເຈົ້າກະມີແຕ່ວ່ານິຍົມກັນເຮັດນາຫວ່ານນີ້ເນາະ ດຽວນີ້ຄົນກະຢາກເລີ່ມເຊົາດຳນາແລ້ວແຫຼະ ວ່າມັນຍາກ ແລ້ວກະໃຊ້ເວລາດົນນະ ເພື່ອຊິດຳແລ້ວເນາະ. ຄືນາເຮົາໂຕນີ້ກະຄືວ່ານີ້ ບໍ່ທັນເກີດທຸກຄົນ ພຸ້ນ ໂຕຂຽວໆພຸ້ນ ນີ້ມາຮອດແລ້ວທຸກຄົນ ນີ້ ໂຕທີ່ເຮົາຫວ່ານກ່ອນນະນີ້ ກະຖືວ່າໃຫຍ່ສົມຄວນເຕີບແລ້ວເນາະ ນີ້ເນາະ ນີ້ ໃຫຍ່ຄັກເຕີບແລ້ວນະນີ້ ແຕ່ວ່າມັນກະຊິຫ່າງປະມານ ໂອ້ ສົມຄວນສ່ຳນີ້ ພໍດີງາມທຸກຄົນ ຄວາມຫ່າງເນາະ ຄືໝ່ອງທີ່ກະຊິທີ່ເປັນຈຸດແດ່ ກະຄືນາໄຮ່ນີ້ກໍມັນຊິເປັນນີ້ ເປັນຫຼຸກເປັນນູນ ເປັນກະບຸກກະບຳນີ້ ນີ້ມັນເປັນແບບນີ້ ຄືເຮົາບໍ່ໄດ້ຄາດທຸກຄົນເອີຍ ເພາະວ່າເຮົາໄຖໃບຫຼາຍ ແລ້ວເຮົາຫວ່ານ ເຮົາຫວ່ານແລ້ວກັບແມ່ບ້ານເຮົາຈົນຄ່ຳນະມື້ນະ ແລ້ວເຮົາຄາດແຕ່ເບື້ອງນັ້ນພຸ້ນ ແຕ່ເບື້ອງແດນນາເຂົາເຈົ້າ ເບື້ອງນູນດິນຊາຍເບື້ອງນັ້ນເນາະ ເຮົາຄາດແຕ່ແຖວຮ່ອງນ້ອຍໄຮ່ນ້ອຍວ່າຊັ້ນຊະ ແລ້ວເປັນ 10 ຮ່ອງພຸ້ນແຫຼະ ແລ້ວກະພໍດີຄ່ຳນະ ແລ້ວກະຄືໄຮ່ໃຫຍ່ນີ້ ສາມໄຮ່ນີ້ ເຮົາຄາດນຳບໍ່ທັນ ມັນຄ່ຳກ່ອນ ແລ້ວເຮົາຄິດວ່າມື້ອື່ນເຊົ້າມາຈັ່ງຊິຄາດນະ ແຕ່ວ່າພໍຕົກຊ່ວງເລີ່ມມືດແລ້ວກະ ໂປ້ ເປັນຝົນເປັນລົມມາທຸກຄົນເອີຍ ຄືຝົນຕົກແຮງແຫຼະ ຄືວ່າເຮົາວ່າຕົກສອງງວດຊຸດນັ້ນແຫຼະ ຄືວ່າແຮງສົມຄວນນະ ຄືເຮົາກະຈົນຄາດນຳບໍ່ທັນ ເຮົາກະປະເລີຍເນາະ ເພາະວ່າຝົນຕົກແລ້ວດິນມັນເຈື່ອນຖົມມິດເຂົ້າ ເຮົາກະບໍ່ຢາກຄາດນະ ເພາະວ່າເຂົ້າເຮົາກະບາງເທື່ອມັນກະອອກໜໍ່ເນາະ ເພາະວ່າເຮົາແຊ່ກ່ອນນະ ຄືນໜຶ່ງ ເຮົາເອົາຂຶ້ນຄືນໜຶ່ງ ເຮົາຈັ່ງໄດ້ມາຫວ່ານ ເຮົາເລີຍປ່ອຍເລີຍຕາມເລີຍ ສະພາບການກະຊິເຫັນແບບນີ້ລະນີ້ ເປັນຫຼຸກເປັນນູນເປັນຂຸມນຳທຸກຄົນ ກະຢ່າມັນ ຫຍ້າກະເລີ່ມມີແລ້ວນີ້ ເພາະວ່າເຮົາໄຖແລ້ວກະຝົນມັນຕົກໃສ່ເນາະ ຄືເຮົາຫວ່ານ ເຮົາບໍ່ໄດ້ຄາດ ຝົນມັນຕົກໃສ່ ເຂົ້າກະຊິເກີດບໍ່ເຕັມທີ່ນະ ແຕ່ວ່າເບື້ອງທີ່ເຮົາຄາດພຸ້ນ ຄືເກີດງາມຢູ່ນະ ແນມໄປຂຽວກຸ້ມຢູ່ເນາະ. ໄປເບິ່ງເບື້ອງນັ້ນທຸກຄົນບາດນີ້. ໂອ້ໂຫ ແດດທຸກຄົນເອີຍ 9 ໂມງກວ່າໆແລ້ວ ແດດຂະໜາດເລີຍ. ໂອ້ ຄວາມຮ້ອນນີ້ບໍ່ໃຫ້ເວົ້າ ຄືວ່າຝົນບໍ່ຕົກນີ້ຮ້ອນແຮງຂະໜາດນະ ເພາະວ່າມັນແດດ ແດດຈັດເລີຍເນາະ. ໂອ້ ດອກຂາມກຳລັງບານເລີຍທຸກຄົນ. ປ້າໂທ້ ງາມອີ່ຫຼີພຸ້ນ ເຫັນແລ້ວປຽວປາກ ຢາກກິນສົ້ມເດ້ບາດນີ້. ໂອ້ ບໍ່ໄດ້ ດຽວພັກຜ່ອນຊິເອົາດອກຂາມໄປເຮັດຢຳກິນທຸກຄົນ ຄືຊິແຊບຢູ່ດອກເນາະ. ວ່າປົກກະຕິເຮົາກະຊິຕຳເອົານະ ແຕ່ວ່າໂຄກສາກເຮົາກະເອົາເມືອບ້ານນຳນະ ເພາະວ່າເຮົາກະບໍ່ຄ່ອຍໄດ້ອອກມາ ມີແຕ່ຊິຢຳເອົາ ຄືຍັງຢູ່ດອກ ປະເພດພວກເຄື່ອງປອກເຄື່ອງປຸງມັນເນາະ. ໂອ້ໂທ້ ງາມຄັກອີ່ຫຼີທຸກຄົນເອີຍ ຜູ້ດອກຂາມ. ຄືຕົ້ນນີ້ແຕ່ລະປີນີ້ ມັນບໍ່ຄ່ອຍເປັນນະ ມັນເປັນຕົ້ນທີ່ມັນແກ່ແລ້ວມັນຈະເຖົ້າແລ້ວເນາະ ຕົ້ນມັນກະໜຶ່ງນຳ. ແຕ່ວ່າປີນີ້ ໂອ້ ຈັກວ່າຈັ່ງໃດ ໂອ້ ລົກແຮງອີ່ຫຼີ. ໂອ້ ດອກ ໂອ້ໂທ້ ໂຄດງາມເລີຍ ງາມແຮງອີ່ຫຼີທຸກຄົນ ຄືວ່າງາມສຸດແລ້ວເນາະ. ນີ້ ຕີຄວາມງາມຂອງເພິ່ນ ໂອ້ ປາໂທ້ ໂອ້ ເປັນປຸ້ມເປັນປຸ້ມເລີຍທຸກຄົນ. ໂອ້ ຊິເອົາໄປຈັດສົ້ມກ່ອນຈັກບາດໜຶ່ງນີ້ ເຫັນແລ້ວຄຶດຢາກແນວນີ້. ນີ້ກະເປັນອີກໄຮ່ໜຶ່ງນະທຸກຄົນ ຄືໄຮ່ທີ່ເຮົາວ່າຄາດນຳບໍ່ທັນ ຫຼືວ່າເຮົາບໍ່ໄດ້ຄາດຫັ້ນເນາະ. ນີ້ ໂອ້ ໄຮ່ນີ້ກະໃຫຍ່ສົມຄວນທຸກຄົນເອີຍ. ນີ້ ມັນເປັນໄຮ່ຕົ້ນແຕ້ເນາະ ຄືຕົ້ນແຕ້ໃຫຍ່ນະ ຕົ້ນກົກຕົ້ນເຂົ້າໃນໄຮ່ໃນນາເຮົານີ້ແຫຼະ ເປັນ 100 ປີແລ້ວກະມັ້ງ ຫຼື 100 ປາຍປີແລ້ວ ສະເພາະຕົ້ນນີ້ເນາະ. ວ່າແຕ່ພໍ່ແຕ່ແມ່ເພິ່ນວ່າເກີດມາກະເຫັນແລ້ວນະ ຕົ້ນແຕ້ຕົ້ນນີ້. ນີ້ ໃຫຍ່ຄັກທຸກຄົນເອີຍ ເປັນຕົ້ນແຕ້ໜຶ່ງເນາະ. ໂອ້ ຄວາມໃຫຍ່ສົມຄວນ ຖືວ່າເກີດດີຢູ່ທຸກຄົນນີ້. ຖືວ່າເຮົາຊິບໍ່ໄດ້ຄາດກົບກະດີເນາະ ເຮົາຫວ່ານແລ້ວກະຄາດນຳບໍ່ທັນ ຄືເຮົາວ່ານີ້. ນີ້ ກະຂຽວກຸ້ມຢູ່ນະ ຖືວ່າງາມເຕີບຢູ່ເນາະ. ແຕ່ວ່າຕົ້ນນີ້ແຖວຮົ່ມນີ້ເຮົາກະຊິເນັ້ນຫວ່ານຫ່າງນີ້ນະນີ້ ເພາະວ່າມັນຮົ່ມເນາະ. ຄັນເປັນຫວ່ານຖີ່ນີ້ແມ່ນບໍ່ໄດ້ກ່ຽວທຸກຄົນ ເຂົ້າມັນຊິເປັນບົວແລ້ວມັນຊິເໜືອງລົ້ມເບິດນະນີ້. ນີ້ກະຖືວ່າງາມເຕີບຢູ່ຊ່ຳນີ້. ທາງນັ້ນກະຂຽວຢູ່ເນາະ ເປັນລາຍມ່ານຂຽວ ຖືວ່າໃຫຍ່ສົມຄວນ. ແຕ່ວ່າຈຸດທີ່ເຮົາບໍ່ໄດ້ຄາດນີ້ຊິຕ່າງກັນເດີທຸກຄົນ ກັບໂຕເຮົາຄາດກ່ອນ ແລ້ວກະຝົນຕົກໃສ່ເນາະ. ເພາະວ່າເຂົ້ານີ້ຊິເກີດນຳຫຼັງນະ ເຂົ້າຊິເກີດຊ້າກວ່າທີ່ໂຕເຮົາຄາດຖົມ. ໂຕເຮົາຫວ່ານ ເຮົາບໍ່ໄດ້ຄາດຖົມນີ້ນານເກີດເຂົ້າ ແລ້ວກະເຂົ້າມັນຈັ່ງໂຮມກັນເນາະ. ເພາະວ່າເປັນຫຍັງມັນຄືໂຮມ ເພາະວ່າເຂົ້າມັນຢູ່ເທິງໜ້າດິນ ແລ້ວກະຝົນຕົກ ແລ້ວກະຝົນມັນເຊາະ ມັນເຈື່ອນລົງໃສ່ ໃຫ້ເມັດເຂົ້າມັນໄຫຼລົງໃສ່ກັນເນາະ ແລ້ວກະມັນກະໂຮມກັນນີ້. ແຕ່ວ່າຊຸມນັ້ນຫາ ກະຄືຊິໃຫຍ່ກວ່ານະ ຊຸມທີ່ເຮົາຄາດຖົມ. ແນມໄປກະຍັງຂຽວກຸ້ມຢູ່. ມາຮອດຖຽງລະ ນັ່ງພັກຜ່ອນກ່ອນທຸກຄົນ ຈັກເລັກຈັກນ້ອຍກ່ອນເນາະ ຈັ່ງຊິໄປເບິ່ງເຂົ້າໂຕທີ່ເຮົາວ່າເຮົາຫວ່ານເຮົາຄາດກົບນະ ໂຕທີ່ວ່າເຮົາວ່າມັນໃຫຍ່ກວ່າໝູ່ເນາະ. ເພາະວ່າຕອນນີ້ກະແດດແຮງຂະໜາດ ໂອ້ ເທິງແດດເທິງຮ້ອນເທິງເອົ້າທຸກຄົນເອີຍ. ໂອ້ 9 ໂມງກວ່າໆນີ້ຍັງແດດແຮງຢູ່ນະ. ນັ້ນແຫຼະ ພັກຜ່ອນໃຫ້ຫາຍເມື່ອຍກ່ອນ ເຮົາຈັ່ງຊິໄປເບິ່ງ ແລ້ວກະຊິໄດ້ໄປຫາສົ້ມຫາແຊວມາກິນທຸກຄົນ ຄືວ່າຊິໄປເອົາຍອດຂາມ ຫຼືວ່າດອກຂາມນີ້ເນາະ ວ່າຊິມາເຮັດຢຳກິນ. ນັ້ນແຫຼະ ກິນສົ້ມກິນແຊວແລ້ວ ເຮົາຈັ່ງຊິໄດ້ກັບບ້ານນະ ຈັ່ງຊິໄດ້ເມືອບ້ານ. ໂອ້ ຊາວບ້ານເພິ່ນກະມາໄຖນານະ ເພິ່ນກະເຊັດນາ ຢອດນາຫວ່ານຄືເຮົານີ້ແຫຼະເນາະ ຄືນາໃກ້ໆກັນນີ້ແຫຼະ ນາແດນກັນກະວ່າແມ່ນນີ້. ໂອ້ ເພິ່ນຍັງໄຖຢູ່ ຄືເພິ່ນກະຍັງຫຼາຍທຸກຄົນເອີຍ ເພິ່ນຫົວກະມາເຮັດໄດ້ວັນສອງວັນນີ້ແຫຼະ. ຖືວ່າປີນີ້ກະ ໂອ້ ເປັນປີທີ່ປ່ຽນແປງທີ່ສຸດນະທຸກຄົນ ສຳລັບໝູ່ບ້ານເຮົາ ຫຼືວ່າໝູ່ບ້ານແຖວຂົງເຂດນີ້ເນາະ ຄືປ່ຽນແປງຈາກການດຳນາມາປ່ຽນເປັນເຮັດນາຫວ່ານເບິດທຸກຄົນ ຫຼືວ່ານາຫວ່ານ ຫຼືນາຢອດນີ້ເນາະ. ໂອ້ ຈາກບໍ່ເຄີຍເຮັດກະໄດ້ມາເຮັດນາແບບນີ້ ຈັກຊິເປັນຈັ່ງໃດແຫຼະ ຈັກຊິວ່າໄດ້ໜ້ອຍໄດ້ຫຼາຍຈັ່ງໃດເນາະ. ຫາກຕ່າງຄົນກະວ່າຕ່າງລອງເບິ່ງ ເພາະວ່າຮອດຍຸກຮອດສະໄໝມັນກະບໍ່ແມ່ນບາດນີ້ ແລ້ວແຕ່ມັນຊິເປັນໄປທຸກຄົນເອີຍ ຊິໄດ້ຫຼາຍໄດ້ໜ້ອຍກະຈັ່ງວ່າກັນອີກທີໜຶ່ງເນາະ. ຄືເບິດໝູ່ບ້ານເຮົານີ້ຈະ 90 ເປີເຊັນໄດ໋ທຸກຄົນ ທີ່ວ່າເຮັດນາຫວ່ານນີ້ເນາະ ຈາກທີ່ວ່າແຄ່ເປີເຊັນ 2 ເປີເຊັນ 3 ເປີເຊັນນະ ສຳລັບພວກເຮັດນາຫວ່ານຫຼືນາຢອດ ແຕ່ມາປີນີ້ລະດັບແບບວ່າ 90 ຫຼື 90 ກວ່າເປີເຊັນພຸ້ນເນາະ ທີ່ປ່ຽນຈາກນາດຳມາເປັນນາຢອດເບິດນີ້. ແມ່ນເບິດບໍລິເວນທົ່ວແຖວນີ້ ຟາກໝູ່ບ້ານໄປຝັ່ງນັ້ນກະເປັນນາຢອດນາຫວ່ານຄືກັນທຸກຄົນ. ຄືດຳນີ້ສ່ວນໜ້ອຍນະ ແຕ່ວ່າຜູ້ໃດທີ່ເຂົາດຳເອົານີ້ກະ ເຂົາກະຕ້ອງໄດ້ເຮັດນາຫວ່ານນຳທຸກຄົນ ແບບວ່າເຄິ່ງຕໍ່ເຄິ່ງ. ບາງຄົນກະດຳເອົາເຄິ່ງໜຶ່ງ ຫວ່ານເອົາເຄິ່ງໜຶ່ງ ບາງຄົນກະດຳເອົາໜ້ອຍດຽວ ປະມານ 30 ເປີເຊັນ ອີກ 70 ເປີເຊັນນະ ເຂົາເຈົ້າຊິຫວ່ານເອົາ ຫຼືຢອດເອົາທຸກຄົນ. ມັນຮອດ ລະດູການປ່ຽນແປງກໍແມ່ນເນາະ ຫຼືວ່າຮອດຍາມປ່ຽນແປງຂອງລະບົບການທຳນາ ຫຼືການເຮັດນາເຮົານີ້ແຫຼະທຸກຄົນເອີຍ. ຄຶ້ມອີກແລ້ວທຸກຄົນ ກຳລັງຄຶ້ມນະ ເບິ່ງຫັ້ນ ຖືວ່າແດດຈັດເຕີບເນາະ. ໂອ້ ຄຶ້ມລະບາດນີ້ ຄືໄຄແນ່ນະ ຄຶ້ມແລ້ວກໍຄືວ່າເຢັນແນ່ເນາະ ອາກາດກໍຖືວ່າລົງແນ່ ແລ້ວກໍເຢັນແນ່. ນີ້ ເຂົ້າທີ່ເຮົາວ່າ ເຮົາບານນະ ເຮົາຂາດກົບນະ ນີ້ ຖືວ່າງາມຢູ່ນະທຸກຄົນ. ນີ້ ແຖວນີ້ຄືຊິພໍດີເນາະ ກໍຊິບໍ່ຫ່າງບໍ່ຖີ່ປານໃດນີ້ທຸກຄົນ ປະມານນີ້ຄືຊິພໍດີງາມ. ແຕ່ວ່າສຳລັບໄຮ່ນີ້ນີ້ ຫຼືວ່າໄຮ່ແຖວນີ້ ໃກ້ໆນີ້ ຄືເຮົາກໍຫວ່ານບໍ່ຖີ່ປານໃດທຸກຄົນ ກໍວ່າພໍດີພໍງາມນະເນາະ. ແຕ່ຊິມີໄຮ່ໜຶ່ງ ຄືໄຮ່ແລ່ນກັບນາເຂົາເຈົ້າໄຮ່ນະ ເຮົາຊິຫວ່ານຖີ່ແນ່ທຸກຄົນ ເພາະວ່າໄຮ່ນັ້ນຫຍ້າມັນຫຼາຍແຮງນະ ແຕ່ລະປີເຮົາກໍຈົນສູ້ຫຍ້າບໍ່ໄຫວເນາະ ຂະໜາດວ່າດຳເອົາແລ້ວກໍໄຖສອງເທື່ອນະ ຄືເຮົາໄຖຫຸດ ເຮົາໄຖຄົດຫັ້ນແຫຼະ ແລ້ວກໍຈັ່ງມາຂາດດຳ ປານນັ້ນກໍຍັງຫຍ້າຫຼາຍນະທຸກຄົນ. ໄຮ່ນະ ຖືວ່າໄຮ່ກໍໃຫຍ່ເຕີບເນາະ ເປັນໄຮ່ສອງງານ. ບາດນີ້ເຮົາເຮັດບ້ານນີ້ ເຮົາກໍເລືອກວ່າຢາກຫວ່ານຖີ່ແນ່ໜ້ອຍໜຶ່ງເນາະ ເພື່ອຊິໃຫ້ມັນຄຸມຫຍ້າໄປໃນໂຕຫັ້ນແຫຼະ ອາໄສຕົ້ນເຂົ້ານີ້ແຫຼະ ໃຫ້ມັນຄຸມຫຍ້າໄປນຳ. ແຕ່ວ່າສຳລັບໜ້າບ້ານນີ້ ຢາກບໍ່ຢາກກໍຕ້ອງໄດ້ສີດຢາຄຸມຫຍ້ານະທຸກຄົນ. ຄັນເຮົາບໍ່ຄຸມຫຍ້ານີ້ ຄືຊິບໍ່ໄດ້ກິນເຂົ້າຫັ້ນແຫຼະ ຄືວ່າເນາະ ເພາະນາເຮົາມັນເປັນນານູນດິນຊາຍ ຫຍ້າມັນຫຼາຍທຸກຄົນ. ຄືເບື້ອງລຸ່ມຫັ້ນກະເປັນນາໜອງຢູ່ ແຕ່ວ່າມັນຕ່ຳນະ ຫຍ້າກໍບໍ່ຄ່ອຍມີ. ແຕ່ວ່າຖ້າຝົນແຮງເບື້ອງນະ ມັນຈະຖ້ວມນານ້ຳ ເພາະວ່າມັນຫຼຸກເນາະ. ນີ້ ມີແຕ່ວ່າເບື້ອງນີ້ຄືວ່າມັນນູນສຸດນະ ສຳລັບນາເຮົານີ້. ຄືວ່າເລື່ອງນ້ຳບໍ່ຕ້ອງຫ່ວງ ໃນແຖວນີ້ ຄືວ່າບໍ່ມີການຖ້ວມທຸກຄົນ. ແຕ່ວ່າຂໍ້ເສຍຂອງມັນກໍຄືວ່ານີ້ເນາະ ຫຍ້າມັນຫຼາຍ ເພາະວ່າມັນເປັນນານູນນະ. ນີ້ຄືແຖວນີ້ເຮົາກໍຊິຫວ່ານຖີ່ແນ່ທຸກຄົນ ແຕ່ຈຸດທີ່ມັນຖີ່ແຮງໆນີ້ຄືນີ້ເບື້ອງເທິງນີ້ເນາະ ເພາະວ່າຄືເຮົາວ່າແຫຼະ ຫຍ້າມັນຫຼາຍແຮງເບື້ອງເທິງຊະແຕ່ລະປີນະ. ຄືປີກາຍນີ້ແທບຈົນບໍ່ໄດ້ກ່ຽວເລີຍນະ ເພາະວ່າເຮົາໃສ່ຝຸ່ນບໍ່ທັນທຸກຄົນ ເພາະວ່າເຮົາດຳແລ້ວກໍເຮົາຂຽວດຳນານະ ປະມານເກືອບ 3 ອາທິດ ເຮົາຈັ່ງໄດ້ມາໃສ່ຝຸ່ນ. ເພາະວ່າເຮົາໄດ້ມາໃສ່ຝຸ່ນນີ້ ຫຍ້າຖ້ວມເຂົ້າເບິດເລີຍທຸກຄົນເອີຍແຖວນີ້. ແຕ່ວ່າປີນີ້ນີ້ ນີ້ເຮົາຖືວ່າເຮົາໄຖບານນີ້ ຖືວ່າຫຍ້າກໍບໍ່ທັນຂຶ້ນທຸກຄົນເອີຍ. ເຂົ້າເຮົານີ້ກໍເລີ່ມງາມແລ້ວນະ ນີ້ຂຽວກຸ້ມເລີຍນີ້ ຖືວ່າຖີ່ສົມຄວນເຕີບເນາະສ່ຳນີ້. ນີ້ຖືວ່າຖີ່ນະທຸກຄົນ ນີ້ຄັນແນວນີ້ ນີ້ຕົ້ນເຂົ້ານີ້ ກໍຊິຫ່າງກວ່າກ້າໜ້ອຍໜຶ່ງເນາະ ແຕ່ວ່າກໍຍັງຖີ່ຢູ່ນີ້. ນີ້ ພຸ້ນແຫຼະ ເຮົາຊິເດີນປ່າກ່ອນຈັກຖ້ຽວໜຶ່ງນະ ເດີນປ່າປະມານສາມສີ່ຄືນ ຫຼືວ່າຫ້າຄືນພຸ້ນແຫຼະ ກຳນົດບໍ່ໄດ້ເນາະ ສຳລັບການເດີນປ່າ ແລ້ວແຕ່ວ່າເຮົາສະດວກ ຫຼືວ່າເຮົາພ້ອມຍາມໃດ ເຮົາຈັ່ງຊິໄດ້ລົງມາ. ກໍຊິໄດ້ຫາຢູ່ຫາຢາມາຄຸມນະທຸກຄົນ ມາຄຸມຫຍ້າເນາະ. ເຮົາກໍຊິຄຸມສະເພາະໂຕທີ່ເຮົາຫວ່ານກ່ອນນີ້ແຫຼະ ຄືວ່າໂຕທີ່ມັນໃຫຍ່ແດ່ນີ້ເນາະ ຄືໝູ່ມັນນີ້ແຫຼະ ແຖວນີ້ສຸດແຖວເລີຍນະ ກັບຊຸມພຸ້ນທີ່ເຮົາວ່າ ເຮົາຫວ່ານແລ້ວກະຝົນຕົກຮຳ ເຮົາຂາດນ້ຳບໍ່ທັນ ຄືໄດ້ຄຸມເບິດນະ ເພາະວ່າມັນຊຸດດຽວກັນເນາະ. ນີ້ໝູ່ມັນທຸກຄົນ ໝູ່ທີ່ເຮົາວ່າ ທີ່ເຮົາຫວ່ານແລ້ວເຮົາຂາດກົບເນາະ ຍາວໄປຮອດລຸ່ມພຸ້ນນະ ຖືວ່າຫຼາຍໄຮ່ເຕີບເນາະ ເບິດເວິງ. ນີ້ ທາງນີ້ກໍຈົນຮອດພຸ້ນທຸກຄົນ ໝ່ອງແດນທີ່ເຮົາໄປນັ່ງຢູ່ເນາະ ແດນກະນາເຂົາເຈົ້ານີ້. ນີ້ ຈຸດທີ່ເຮົາຫວ່ານແລກໆ ຄືແຖວນີ້ແຫຼະທຸກຄົນ. ນີ້ ຝັ່ງຕົງຂ້າມນີ້ຊິເປັນນາພໍ່ເຖົ້າເນາະ ຄືນາລະບ່າວທີ່ເຮົາໄດ້ໄຖຊອຍມື້ນັ້ນນະ ຫຼືວ່າເຮົາຂາດຊອຍຫັ້ນແຫຼະ ເພາະວ່າເຮົາມາຂາດຊອຍເພິ່ນ ແລ້ວກະແມ່ບ້ານເຮົາກໍໄດ້ມາຫວ່ານເຂົ້າຊອຍເພິ່ນເນາະ ເພາະວ່າເພິ່ນກໍຟ້າວຢາກແລ້ວ ເພິ່ນກໍຊິບໍ່ມີທາງລົດອອກ. ພໍດີມື້ທີ່ເຮົາແລ້ວນາໄດ໋ທຸກຄົນ ມື້ທີ່ເຮົາຊ້ຳເນາະ ເພາະວ່າເຮົາຊ້ຳປະມານຊ່ວງທ່ຽງທຸກຄົນ ແລ້ວເຮົາມາຫວ່ານດອກນ້ອຍເຮົາ ແລ້ວກໍໄດ້ມາຊອຍໝູ່ເພິ່ນເນາະ ຄືມາຂາດຊອຍຫັ້ນແຫຼະ ແລ້ວກໍມາຫວ່ານຊອຍເພິ່ນຈົນແລ້ວເບິດນຳກັນນະ ພ້ອມກັນ ແລ້ວຈັ່ງໄດ້ເມືອເນາະ. ນີ້ ຝັ່ງນີ້ຂອງເພິ່ນ ຝັ່ງນີ້ຂອງເຮົາ ກໍຄືເຮົາວ່ານາມູນດຽວກັນແຫຼະທຸກຄົນ ແຕ່ວ່າມັນເປັນສອງພູດ ຄືສອງແຫວ່ງເນາະ. ນີ້ ໂຕເຮົາຫວ່ານກ່ອນນີ້ກໍໃຫຍ່ນະ ນີ້ ພໍດີງາມທຸກຄົນ ເຂົ້າສ່ຳນີ້ ສ່ຳນີ້ຖືວ່າຢາກຖີ່ນະ ແຕ່ວ່າໝ່ອງຫ່າງກໍມີເນາະ ເພາະວ່າເຮົາຫວ່ານເອົາມັນກໍກະບໍ່ໄດ້ຫັ້ນແຫຼະ ວ່າເຮົາຊິເອົາຖີ່ເອົາຫ່າງສ່ຳໃດ. ບາງເທື່ອເຮົາຫວ່ານໄປແລ້ວກໍເຮົາຈັ່ງຂາດກົບນະ ບາງເທື່ອເຮົາຫວ່ານແລ້ວກໍເຮົາຂາດ ມັນກໍຊິແກ່ມິດເຂົ້າໄປ. ບາງບ່ອນກໍຫ່າງ ບາງບ່ອນກໍຖີ່ນີ້ ບາງບ່ອນມັນກໍໂຮມກັນຄືຈັ່ງຊີ້ເນາະ ນີ້ ບາງບ່ອນກໍຫ່າງເປັນບາງຈັ່ງຊີ້ ກໍພໍດີນະທຸກຄົນ ສ່ຳນີ້ພໍດີພໍງາມ ຖືວ່າສົມບູນນະນີ້ ສຳລັບໂຕທີ່ເຮົາຫວ່ານກ່ອນທີ່ມັນເກີດເນາະ. ແຕ່ວ່າເບື້ອງລຸ່ມຫັ້ນ ໂຕທີ່ເຮົາເຮັດນຳຫຼັງ ຫຼືວ່າເຮົາເຮັດຕາມຫຼັງນີ້ກໍບໍ່ທັນເກີດດອກທຸກຄົນ ເພາະວ່າຝົນມັນຕົກສອງງວດ ແລ້ວກໍເຂົ້າຊຸມນີ້ເກີດ ແລ້ວກໍ ເຮົາເຮັດຕາມຫຼັງນີ້ຄືວ່າມັນແດດແຮງນະ ໄຖກະແດດ ຄາດກະແດດ ຫຼືວ່າມັນກະບໍ່ທັນໄດ້ເກີດເນາະ. ຕອນນີ້ກະຫວ່ານພ້ອມໝູ່ມັນ ກະຖືວ່າຂຽວເຕີບນັ້ນ ພໍດີນະ ຊ່ຳນີ້. ໂອ້ ໄຮ່ນີ້ງາມດີ ສົມບູນທຸກຄົນເລີຍ ບໍ່ຫ່າງບໍ່ຖີ່ ພໍດີພໍງາມນີ້. ນີ້ ເຂົ້າເຮົາກະດຽນຕົ້ນຄັກນະ ຖືວ່າໄຮ່ນີ້ເປັນໄຮ່ທີ່ສົມບູນທີ່ສຸດແລ້ວເນາະ. ນີ້ໄຮ່ລຸ່ມລົງມານີ້ ຄືເຮົາໄຖຕາກແດດ ຄາດຕາກແດດນີ້ເນາະ ຝົນບໍ່ຕົກໃສ່ ກະຄືວ່າບໍ່ທັນໄດ້ເກີດທຸກຄົນເອີຍ. ເອົ້າ ຕອນນີ້ແດດກະບົດແລ້ວທຸກຄົນ ຄືວ່າດຽວບົດດຽວແດດນະເນາະ ແຕ່ຕອນນີ້ກະຄືວ່າບົດຄັກເຕີບນະ. ພຸ້ນແຫຼະ ເຮົາຊິໄປເອົາຫຼໍ່ຂາມເຮົາມາຢຳກິນນະ ຄຶດຢາກສົ້ມເນາະ. ຕອນນີ້ກະ 11 ໂມງແລ້ວທຸກຄົນ ກິນສົ້ມກິນແຊວແລ້ວ ເຮົາຈັ່ງຊິໄດ້ເມືອບ້ານເນາະ ເພາະວ່າຕອນແລງເຮົາກະມີວຽກໄປອີກນະ. ຊ່ວງນີ້ກະຊິຄຸມແດ່ຈັກໜ້ອຍໜຶ່ງ ຟ້າວເດີນປ່າແດ່ກະບໍ່ແມ່ນທຸກຄົນ. ນີ້ຫຼໍ່ຂາມທີ່ເຮົາວ່າເນາະ ທີ່ເຮົາຊິເອົາໄປຢຳກິນ ນີ້ພໍດີງາມນະທຸກຄົນ. ນີ້ ມັນຊິມີຫຼອກບານແລ້ວກະຫຼອກຈຸ່ມນຳເນາະ. ກະເວົ້າເລື່ອງຄວາມແຊບນີ້ ຄືຊິຫຼອກບານນີ້ແຊບກວ່ານະ ເວລາເຮົາໄປຢຳ ແຕ່ມັນຊິຫຼົ່ນງ່າຍເນາະ. ແຕ່ວ່າຫຼອກຈຸ່ມນີ້ມັນກະຊິອອກສົ້ມໆ ຝາດໆ ໜ້ອຍໜຶ່ງ ນີ້ຊິປະມານນີ້. ນີ້ຕົ້ນຂາມເຮົາ ຄືຍ່າງຂຶ້ນແບບງ່າຍໆເລີຍນະທຸກຄົນ. ນີ້ມັນເປັນຕົ້ນໜຶ່ງເນາະ ນີ້ ນີ້ເຮົາຍ່າງຂຶ້ນມາເລີຍນີ້ ຂຶ້ນເອົາສະບາຍນີ້. ນີ້ ຢູ່ເທິງນີ້ກະຫຼາຍນະ ຫຼອກມັນນີ້ ປາໂທ້ ຫຼາຍນີ້ທຸກຄົນ ເຫຼືອງຮຸ່ງຢູ່ເນາະ. ໂອ້ ງາມຄັກນະນີ້ ເປັນຍ້ອຍເປັນຍ້ອຍຢູ່. ແຕ່ຄາວສະໄໝຍັງນ້ອຍນີ້ກະພໍໄດ້ມາຫຼິ້ນຢູ່ໄດ໋ ຕົ້ນແບບນີ້ເນາະ. ນີ້ ເພາະວ່າແມ່ບ້ານຂອງເຈົ້າຂອງ ຫຼືຂອງນາຍພານເອງນີ້ ຕອນຍັງນ້ອຍເພິ່ນວ່າບໍ່ໄດ້ໜີນະຈາກຕົ້ນຂາມຕົ້ນນີ້ ເພິ່ນວ່າຂຶ້ນມາຫຼິ້ນ ມາກິນຫຼອກກິນຍອດມັນນີ້ແບບນີ້ປະຈຳ ເພິ່ນວ່າ. ແຕ່ຄາວຊ່ວງອາຍຸປະມານ 8-9 ປີ ຫຼື 10 ປີນີ້ແຫຼະ ຫຼື 10 ຂວບເນາະນີ້ ເພາະວ່າມັນຂຶ້ນງ່າຍຄືວ່ານະ ຕົ້ນມັນນີ້. ນີ້ ຄືເຮົາຍ່າງຂຶ້ນມາເລີຍນີ້ເນາະ ນີ້ ຍ່າງຂຶ້ນມາເລື້ອຍໆ ໄຕ່ຂຶ້ນມາເລື້ອຍໆນີ້. ນີ້ເຮົາເດັດມາກະໄດ້ຫຼາຍເຕີບເນາະ ປະມານນີ້ ຄືວ່າຊ່ຳນີ້ກະສົມຄວນນະ ເພາະວ່າກິນຄົນດຽວນະ ກະຊິໄປກິນຫຼາຍກວ່ານີ້ກະ ມັນກະຊິບໍ່ໄຫວທ້ອງເດ້ເນາະ ເພາະວ່າການກິນສົ້ມມັນກະບໍ່ແມ່ນເລື່ອງດີນະນີ້. ຫາກເຫັນນະຄຶດຢາກ ໄປ ເອົາໄປຢຳກັນບາດນີ້ທຸກຄົນ ຢຳກິນແຊບໆຈັກບາດເນາະ. ນີ້ ຫຼໍ່ຂາມເຮົາກະໄດ້ມາແລ້ວທຸກຄົນ ຫຼາຍເຕີບເນາະ. ໂອ້ ເຮົາປິດກາງປິດຫຍັງມັນອອກແລ້ວນະ. ໂອ້ ງາມນະທຸກຄົນ ຄືມັນເປັນດອກຂາມສົດເນາະ ເຮົາເອົາມາໃໝ່ໆ. ຊິຢຳກິນກ່ອນບາດນີ້ ກິນແລ້ວກະຈັ່ງຊິໄດ້ເມືອບ້ານຄືວ່ານີ້ເນາະ. ຕອນນີ້ກະ 11 ໂມງແລ້ວທຸກຄົນ ຊິກິນກ່ອນເຂົ້າທ່ຽງນະ. ນີ້ຄືກິນໂຕນີ້ແລ້ວກະຄືຊິບໍ່ຢາກກິນເຂົ້າດອກ ເພາະວ່າກິນສົ້ມກ່ອນກິນເຂົ້ານີ້ ປົກກະຕິກະຊິບໍ່ຢາກເຂົ້າທ່ຽງນະບາດນີ້. ນີ້ ຢຳແລ້ວລຽບຮ້ອຍທຸກຄົນ. ໂອ້ ເປັນຕາແຊບມັນດີ. ເຮົາບໍ່ເຄີຍກິນຈັກເທື່ອນະ ຄັ້ງແລກຂອງເຮົາເນາະ. ເພາະວ່າປົກກະຕິເຮົາມີແຕ່ຊິຕຳເອົານະ ສຳລັບດອກຂາມເນາະ. ແຕ່ວ່າຖ້ຽວນີ້ລອງຢຳເບິ່ງນະ. ຢຳແລ້ວລະ ໄດ້ເວລາລຸຍແລ້ວທຸກຄົນ. ລຸຍກັນເລີຍບາດນີ້. ເອົາຄຳໃຫຍ່ໆເລີຍເນາະ ເອົາເຕັມບ່ວງເລີຍນະ. ໂອ້ ສຸດຍອດເລີຍທຸກຄົນ. ນົວຄັກກັນດີ. ເສຍຢ່າງໜຶ່ງນະ ມັນຈະສົ້ມໄປໜ້ອຍໜຶ່ງເນາະ. ແຊບຄັກດີທຸກຄົນ. ຫອມກິ່ນປາແດກກັບເຂົ້າຂົ້ວເນາະ. ເອົາຄຳໃຫຍ່ໆໂລດ. ກິນຄົນດຽວ ບັນຍາກາດຖຽງນາຄືເກົ່າ. ໂອ້ ລົມເຢັນດີນະທຸກຄົນ. ວ່າຊ່ວງນີ້ຊ່ວງທ່ຽງແລ້ວເນາະ ມັນທ່ຽງແລ້ວນະ ບາງຫັ້ນ 11 ໂມງກວ່າໆ ພໍດີທ່ຽງພໍດີ. ລົມບ່ອຍໆເລີຍ. ເພາະວ່າເຮົາບໍ່ໄດ້ຖືເຂົ້າມາກິນນານະ ຄິດວ່າມາແລ້ວກະຊິເມືອເນາະ ແຕ່ວ່າມັນແດດແຮງ ເລີຍພັກຜ່ອນກ່ອນ ມັນແດດບົດພຸ້ນແຫຼະຈັ່ງຊິເມືອ. ເພາະວ່າເຂົ້າທ່ຽງກະເພື່ອຊິໄດ້ມາກິນກະລະດັບບ່າຍ 2 ໂມງພຸ້ນບໍ່ຈັກທຸກຄົນ ເພາະວ່າແດດບົດເນາະ ຈັ່ງຊິເມືອ ເພາະວ່າມັນແດດແຮງ ບໍ່ຈັກຊິຍ່າງເນາະ ຮ້ອນແດດ. ເພາະວ່າປົກກະຕິເຮົາຢູ່ປ່າຫັ້ນກະນານໄດ້ກິນເຂົ້າເພນນະ ຄືເຫັນແຫຼະເນາະ ບາງເທື່ອກິນເຂົ້າເຊົ້າເປັນເຂົ້າເພນ ກິນເຂົ້າເພນເປັນເຂົ້າແລງນະ ກິນເຂົ້າບາງເທື່ອກະມື້ລະຄາບສອງຄາບເນາະ. ເພາະວ່າກະບໍ່ຄ່ອຍມີເວລາດອກ ຄືເຮົາໄປຄົວໄປຫຍັງກະເພື່ອຊິໄດ້ມາກິນເຂົ້າເພນກະ 2 3 ໂມງແລງນະ ບາງເທື່ອທຸກຄົນເອີຍ. ໂອ້ ເຜັດຄັກອີ່ຫຼີ. ກິນສົ້ມກິນແຈ່ວແລ້ວ ເຮົາກະວ່າຊິເດີນທາງກັບບ້ານແຫຼະທຸກຄົນ ຫຼືວ່າຊິເມືອບ້ານເນາະ. ແຕ່ວ່າຕອນນີ້ກະຖືວ່າແດດແຮງນະ ແດດຍັງແຮງຢູ່ເນາະ. ແຕ່ເຮົາກະຍ້າຍອອກມາຢູ່ອີກຈຸດໜຶ່ງນະ ຄືເຮົາມາຢູ່ນີ້ຄືໂຮງຮຳເຮົາເນາະ ບ່ອນທີ່ເຮົາໄວ້ເຂົ້າຊ່ວງຍາມກ່ຽວເຂົ້າແຫຼະທຸກຄົນ ໄວ້ເຂົ້າຜ່ອນຫຼືເຂົ້າມັດເຮົາເນາະ. ໂອ້ ແດດຄັກອີ່ຫຼີຊ່ວງນີ້ ໂອ້ ລົມກະແຮງທຸກຄົນ ແຕ່ວ່າລົມກະເຢັນດີຢູ່ເນາະ. ແຕ່ວ່າມື້ອື່ນນີ້ເຮົາວ່າຊິເຂົ້າໃນເມືອງນະ ກັບພັນເປົາເນາະ ຫຼືວ່າບ່າວເປົາ ຊິໄປທຳທຸລະ ຫຼືວ່າໄປເຮັດວຽກກ່ອນ. ແຕ່ວ່າມື້ຮືພຸ້ນແຫຼະ ເຮົາຈັ່ງຊິໄດ້ເດີນປ່າທຸກຄົນ ຫຼືວ່າຍັງອີກສອງມື້ເນາະ ເຮົາຈັ່ງຊິໄດ້ເດີນປ່ານະ. ເພາະວ່າເຮົາມານີ້ກະໄດ້ປະມານເກືອບ 2 ອາທິດນະ ທີ່ເຮົາລົງມາແຕ່ປ່າ ເຮົາບໍ່ທັນໄດ້ຂຶ້ນປ່ານີ້ເນາະ. ເຮົາກະມາບຸກບຸນຢູ່ກັບການເຮັດນາບ້ານເຮົານີ້ແຫຼະເນາະ ກະຖືວ່າຈົນສຳເລັດ ກະຜ່ານໄປໄດ້ດ້ວຍດີທຸກຄົນ. ກະມື້ນີ້ເຮົາກະອອກມາເບິ່ງເຂົ້າເຮົາໄດ້ປະມານ 10 ບັນນະ ໂຕເຮົາບານກ່ອນ ຫຼືວ່າເຮົາຢອດເຮົາບານກ່ອນນີ້ເນາະ ກະຖືວ່າໃຫຍ່ສົມຄວນເຕີບ. ແຕ່ວ່າໄປປ່າຖ້ຽວນີ້ກະເຮົາຊິໄປກັນສີ່ຄົນນະ ຄືເຮົານັດກັນໄວ້ນີ້ເນາະ ກະຊິມີພັນເປົາ ແລ້ວກະພັນທອງ ແລ້ວກະພໍ່ໃຫຍ່ຈອຍທຸກຄົນ ໃນສີ່ຄົນເຮົານີ້ແຫຼະເນາະ. ເພາະວ່າທີມງານເຮົາໄດ້ຂຶ້ນໄປກ່ອນເບິດຫັ້ນນະ ເພາະວ່າພານໃຫຍ່ກັບພານທ່ຽງ ແລ້ວກະພານມອງ ກັບຫົວໜ້າໃຫຍ່ເພິ່ນກະຂຶ້ນກ່ອນເບິດຫັ້ນເນາະ ໄດ້ປະມານສອງສາມຄືນນີ້ແຫຼະ. ແຕ່ວ່າກະບໍ່ຮູ້ວ່າມື້ໃດເພິ່ນຊິລົງມານະ ມີແຕ່ໝູ່ເຮົາຊິໄປຕາມຫຼັງ ແລ້ວກະບາງເທື່ອເຮົາຊິບໍ່ໄດ້ຢູ່ຖຽງນານ້ອຍດອກທຸກຄົນ ເຮົາຊິໄປພັກຢູ່ຈຸດອື່ນພຸ້ນແຫຼະເນາະ ເພື່ອໄປຫາຂົວແດນ ຄືວ່າຫັ້ນແຫຼະ ຂົວແມງກາກເຮົາ. ຫຼັກໆກະຍາມນີ້ກະມີແຕ່ເນັ້ນຂົວແດນນີ້ທຸກຄົນ ແນວອື່ນກະຫາຄືກັນ ແຕ່ວ່າງານຫຼັກຄືແມ່ນງານຂົວແດນເນາະ. ບາງເທື່ອເຮົາຊິໄປພັກແຖວຖ້ຳດ່ານຕາເວັນ ຫຼືວ່າຖ້ຳຜີຫຼອກພຸ້ນແຫຼະ ຈ້າຍຜາດອກຜາດັງ ໝ່ອງເຮົາເຄີຍຢູ່ເນາະ. ແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ທຸກຄົນ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນອື່ນກະຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບ. ແຕ່ວ່າສຸດທ້າຍທ້າຍສຸດກະເຊັ່ນເກົ່າເຊັ່ນເຄີຍທຸກຄົນ ຢ່າລືມຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວກຸ້ງຄົນຫາກິນເນາະ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່ໆຕໍ່ໄປ.